ບາຍດີ ສະບາຍດີແມ່. ສະບາຍດີ. ມື້ນີ້ມາກິນເຂົ້ານຳກັນ ມີອີ່ຫຍັງ ເອາະໜໍ່ໄມ້ສົ້ມໃສ່ໄກ່ ມີແກງຂີ້ເຫຼັກ ເຄີຍກິນບໍ່ເນາະ ໄຂ່ຕົ້ມ. ເອີຍ ດຽວໄປເອົານ້ຳປາມາໃສ່ ເຄື່ອງເຮຍ. ເອົາບໍ່? ໂອ້ ມີເຂົ້າໜຽວເດີ້. ແຊບບໍ່? ສຸດຍອດເລີຍ ໜໍ່ໄມ້ສົ້ມ ສຸດຍອດ ລາວເຈັກຫວາ. ບໍ່ມີຜັກກັບມື້ນີ້. ແຊບເວີຍ. ນົວເນາະ. ມາເດີ້ ມາກິນນຳກັນເດີ້ ຄຸນສາມາກິນເຂົ້ານຳ. ແມ່ນຄຸນສາ ສາມີຈ້າ ຄົນລາວເຂົາເຈົ້າຮ້ອງຜົວເດ້. ຄົນໄທກໍຮ້ອງຜົວ. ເຈົ້າບອກ. ອ້າວ ບາງຄົນເຂົາເຈົ້າວ່າແຟນ. ແມ່ນບໍ່? ອາຈານກໍບອກແຟນກໍຄືແຟນ ບໍ່ໄດ້ແຕ່ງງານ ບໍ່ໄດ້ເຮັດຫຍັງ ເອີ້ນວ່າແຟນ. ຄົນໄທເຂົາເຈົ້າຮ້ອງຜົວຄືກັນບໍ່? ແກງຂີ້ເຫຼັກກໍແຊບອີກຄື ຕົ້ມຍຳແຊບໆ ພ້ອມໃສ່ໜັງ. ໜັງນີ້ຕົ້ມໄຂ່ ແຊບກວ່າຕົ້ມໄຂ່. ໜັງຍາວເດ້ ອັນນີ້ຕົ້ມໄກ່ ເອີຍ ຕົ້ມໄຂ່. ຕົ້ມໄຂ່ໃສ່ຫຍັງ? ໃສ່ໝໍ້ ແມ່ນບໍ່? ຕົ້ມໄຂ່ແຊບເລີຍ ຈັກ. ເຂົ້າເຊົ້າ 10 ໂມງແລ້ວເດ້. ແຕ່ລະເທື່ອກິນຄົນດຽວ ບໍ່ໄດ້ກິນພ້ອມໜ້າພ້ອມຕາ. ປົກກະຕິເພິ່ນຊິບໍ່ກິນເຂົ້າເຊົ້າເລີຍ. ກິນ ກິນ. ເບິດຫຸ່ນ ໄດເອັດ. ນີ້ຕຳໝູກິນ. ບໍ່ໄດ້ຖ່າຍຄລິບຫຼາຍມື້ລະ ຫ່າງຫາຍ ບໍ່ມີເວລາ 5 ມື້ເລີຍເທີ. ທຸກແຕ່ມື້ວັນທິດ. ດຽວ FC ຊິຄິດຮອດ ກໍມີ FC ເດ້. ວ່າ ເວລາຖ່າຍເຮັດຄລິບອື່ນແດ່ ມີແຕ່ເຮັດຄລິບກິນຫຼາຍ. ເອົ້າ ບໍ່ທັນໄດ້ໄປໃສເນາະ. ດຽວຊິພາໄປເບິ່ງນ້ຳຕົກຕາດ. ມີນ້ຳບໍ່ບ້ານເຈົ້າ? ມີເລີຍແຫຼະ. ເອີ ເຂົາເຈົ້າສ້າງໃໝ່ເດ້ຫັ້ນເພິ່ນ ເຂົາເຈົ້າເຮັດຂົວເຮັດຫຍັງແບບຄັກໆ. ດຽວມື້ໜ້າພາໄປຣີວິວແຫຼ່ງທ່ອງທ່ຽວບ້ານຂວັນ. ຄັກ. ໜໍ່ໄມ້ສົ້ມນີ້ເຂົາວ່າເຮັດກິນກັບຫຍັງກໍແຊບເດ້. ແຕ່ກິນຫຼາຍມັນບໍ່ດີ. ພໍ່ຂ້ອຍມັກເດ້. ໃຜຈະບໍ່ວ່າກໍຍອມ. ແຊບເບິດແຫຼະ ຂອງຍອມ ແຕ່ມັນບໍ່ດີ. ເຈົ້າມັນຜິດໄປນະ. ອັນໃດທີ່ແຊບໆນີ້ສ່ວນຫຼາຍມັກບໍ່ດີນະ. ແມ່ນລະ. ຈັກເປັນຫຍັງເນາະ ມັນຄືແບບ ມັນມີແບບແຊບ ມັນດີພ້ອມນະ. ໃຫ້ເຮົາກິນຕິດຕໍ່ກັນຈັກ 3 ມື້ນີ້ ໂອ້ ຂ້ອຍຢ້ານຈະຍ່າງບໍ່ໄດ້ແລ້ວ. ແມ່ນ ໂລກເກົ້າ ເປັນພວກຂອງດອງນີ້ແຊບໄປເລີຍ. ຄືອ້າຍຂ້ອຍເດ້ ເພິ່ນໄປອຸບົນ ເພິ່ນເອົາໜໍ່ໄມ້ປິບມາໃຫ້ກິນ ໂອ້ ແຊບແຮງເພິ່ນວ່າ ກິນເບິດທິດແລ້ວເກືອບຍ່າງບໍ່ໄດ້. ແມ່ລາວເປັນຄົນອຸບົນເດີ ແມ່ລາວກໍເປັນຄົນໄທຄືກັນ ເຫັນບໍ່? ຄົນອຸບົນ ອຸບົນເວົ້າຊິຫວາ? ນັ້ນແຫຼະ. ຕ້ອງສອນ ນຳເພື່ອເຄື່ອງໃນ ເຄື່ອງໃນ ເຄື່ອງໃນ. ລອງເວົ້າພາສາອຸບົນດູ. ບໍ່ ບໍ່ຢາກປາກອຸບົນ. ມັນກໍຄືພາສາລາວນີ້ແໝ ພາສາອຸບົນ. ພາສາອຸບົນຕ້ອງມີແໝທາງທ້າຍບໍ່? ບໍ່ກ່ຽວ. ຈັງຫວັດຮ້ອຍເອັດ ບໍ່ກ່ຽວກັບອຸບົນເລີຍເນາະ ໃກ້ກັນບໍ່? ເພາະສຽງປາກເຂົາເຈົ້າຄືກັນເລີຍເນາະ. ອັນນີ້ຄືນັ້ນແຫຼະ ໜອງຄາຍ. ເວົ້າພາສາອີສານ ຄືກັນເບິດ ພາສາອີສານ. ລາວກໍສຳນຽງບໍ່ຄືກັນ ແຕ່ລະແຂວງສຳນຽງບໍ່ຄືກັນເດ້ ລາວກໍ ໄປພາກເໜືອເນາະ. ຂະໜາດນະຄອນຫຼວງກໍຍັງສຽງປາກຍັງຕ່າງກັນ. ບໍ່ຄືກັນ ຈະມາຢູ່ ຄືຂ້ອຍເປັນຄົນນະຄອນຫຼວງ ກໍຍັງບໍ່ໄດ້ປາກຄົນນະຄອນຫຼວງ. ຫຼາຍຕົວເມືອງເດ້. ເຈົ້າມັນພວກຊອບກະຈາ ພວກໝູ່ບ້ານ. ຂ້ອຍແຂວງວຽງຈັນໃດເພິ່ນ. ແຂວງວຽງຈັນກະຢ່າ ໃຫ້ຂຶ້ນຊື່ໆ. ໂອ້ຍ ຈິງມັນ ດຽວເຮົາປິດກ້ອງເນາະ. ດຽວໃຫ້ລູກຄ້າມາ. ດຽວຈະໄດ້ປິດກ້ອງແລ້ວເນາະ. ສຳລັບຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມກັນເດີ. ພົບກັນໃໝ່ໃນຄລິບໜ້າ. ບາຍບາຍ.